ເຮົາຈື່ໄວ້ເດີ ບັດນີ້ ອັນນ່າ ສັນຍານມັນຮອດແຕ່ນີ້. ໂອເຄ. ຄັບ ສະບາຍດີເນາະ. ໂອ້ 13 ຄົນແລ້ວ. ເມື່ອກີ້ນີ້ຍາຍບອນເລີຍຄັບ. ໂອ້ໂຫ ຕອນນີ້ເຮົານຳໄປ 2-0 ແມ່ນບໍ່? ໂດຍ. ໂດຍ. ໂອ້ໂຫ ນ້ອງເພັດ ສະບາຍດີທ່ານຜູ້ຊົມເນາະ. ຕອນນີ້ບານຍັງຢູ່ທີ່ WSG ກໍຄື U9. ຂໍໂທດຂໍອະໄພຫຼາຍໆເດີເຈົ້າ ເມື່ອກີ້ນີ້ແມ່ນສັນຍານມັນບໍ່ໄດ້. ຢ້ານມັນຫຼຸດ. ເພາະວ່າສັນຍານມັນໄດ້ແຕ່ຮອດບ່ອນໜຶ່ງເນາະ. ຍາກຂຶ້ນອີກໄດ້ບໍ່? ຄົນເຂົ້າຮ່ວມຫຼາຍເດ້. ເອົາຂຶ້ນຫວາ? ປະມານນີ້ໄດ້ບໍ່? ໂອເຄ. ແຈ້ງບໍ່? ຢູ່ນີ້ບໍ່ເຫັນເລີຍ. ສອງຫວາ? ສະຫວັດດີທ່ານຜູ້ຊົມອີກທີໜຶ່ງເນາະ 90 ກວ່າຄົນເນາະ. ຂໍໂທດຂໍອະໄພຫຼາຍໆເດີເຈົ້າ. ຕອນນີ້ແມ່ນເກມໄດ້ເລີ່ມໄປແລ້ວປະມານຢູ່ທີ່ 7 ນາທີເນາະ. ບານຢູ່ທີ່ພີດ ຍິງໄປລູກນີ້ເປັນປະຕູອີກແລ້ວ. ຖືວ່າ WSG ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0. ອື່ນນະ ກູບອກກູແສບຄໍແທ້. ຍັງເກາະຖິ້ມແລ້ວ. ຫຼັງຝັງ. WSG ຂຶ້ນນຳຫຼັງຝັງໄປຢູ່ທີ່ 3 ປະຕູຕໍ່ 0 ແລ້ວ ໂດຍໝາຍເລກ 8 ພີດເນາະ. ເອົາແບງ ເອົາແບງໄປລະ. ເອົ້າ ໂອ້ ຄິດວ່າເປັນດິວລົງເນາະ. ເອົ້າ ມັນມີຫຼາຍພາສາ. ບໍ່ ອັງກິດ. ອໍ ອັງກິດ. ອໍ ມີອັນນັ້ນນີ້. ຕາຍຄືນະ. ໂອ້ ບານມາຢູ່ທີ່ອາຊີ ໃຫ້ໄປທີ່ພີດ ພີດປ່ຽນມາທີ່ນາຍ ນາຍໃຫ້ໄປທີ່ທັນວາ ລູກນີ້ໂຍກຕັດເຂົ້າໃນ ຍິງໄປ ໂອ້ ອອກຂ້າງໄປເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 236 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງ ລຸ້ນນ້ອງ U9 ເນາະ. ກຳມະການເປົ່າຈົບເວລາເຄິ່ງທຳອິດໄປ ໂດຍ WSG U9 ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0. ເກັ່ງຫຼາຍ ເກັ່ງຫຼາຍ. ອີ່ມກະເບິ່ງກູນັ່ງ ແຊມ ແຊມ ແຊມເນາະ ແຊມມາເຮົາເນາະ. ເບິ່ງ ກູໄດ້ນັ່ງເບິ່ງ ເບິ່ງ. ເຊິ່ງ U9 WSG ນີ້ພົບກັບຫຼັງຝັງ ທີມຈາກ ສປ ຈີນເນາະ. ອັນນີ້ຄ່າກອງເຊຍຫຼາຍ. ຖືວ່າ WSG U9 ນີ້ແມ່ນແຂ່ງນັດແລກເນາະ ເຊິ່ງພົບກັບຫຼັງຝັງ ທີມຈາກ ສປ ຈີນເນາະ ເປັນນັດທຳອິດ ໃນເຄິ່ງເວລາແລກແມ່ນນຳໄປແລ້ວຢູ່ທີ່ 3 ປະຕູຕໍ່ 0. WSG ກຳລັງຈະປ່ຽນໂຕຜູ້ຫຼິ້ນ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 248 ຄົນ. ຕອນນີ້ແມ່ນ WSG U9 ພົບກັບຫຼັງຟາງ ກຳມະການເປົ່າຫວີດໄປແລ້ວ ເລີ່ມເຄິ່ງເວລາທີສອງ. WG ເປັນຝ່າຍເຄຍບານ ບານໄປທີ່ກ້ວຍ ກ້ວຍໃຫ້ມາທີ່ອາຊີ ອາຊີຍົກຂ້າມມາໃຫ້ທີ່ຟີ ມາຢູ່ທີ່ມັງກອນ ຊິງໜຶ່ງສອງກັບຟີ ໄດ້ບໍ່? ຟີດຶງບາດໜຶ່ງ ໄຫຼມາທີ່ພິດ ຍິງລູກນີ້ ໂອ້ ຖືວ່າ ເຮີ້ຍ ຫຍັບອອກດູ ຫຍັບອອກ ມັນບໍ່ເຫັນ ຫຍັບອອກ ເອົາກ້ອງໄປພຸ້ນ ລຸກ. ຍັງມາສູນນີ້ເດີ. ຂໍໂທດຂໍອະໄພເຈົ້າ. ຕອນນີ້ແມ່ນບານ WG ຍັງຄອງຢູ່ ບານຢູ່ທີ່ມັງກອນ ບານຢູ່ທີ່ແບັງ. ກຳມະການໃຫ້ເປັນບານທຸ່ມ ຫຼືວ່າບານໂຍນຂອງ WAG ແບັງທຸ່ມມາໃຫ້ ໂຍນມາໃຫ້ທີ່ຟີ ຟີປ່ຽນມາທີ່ນາຍ ນາຍມາທີ່ທັນວາ ທັນວາລາກໄປລູກນີ້ ບານຢູ່ທີ່ຟີ ໄຫຼມາທີ່ພິດ ບານຢູ່ທີ່ແບັງ ບານຢູ່ທີ່ທັນວາ ໂອ້ ຖືວ່າທັນວາບໍ່ທັນເນາະ. ເອົາ ມຶງດັກໄວ້ເຮັດຫຍັງ? ບານໃຫ້ມາທີ່ຟີ ພິດຍິງລູກນີ້ ໂອ້ ຖືກມືຜູ້ຮັກສາປະຕູເນາະ ຖືວ່າກຳມະການວ່າເປັນລູກເຕະມຸມ. ໂດຍທັນວາເນາະ. ເປີດເຂົ້າໄປລູກນີ້ ຖືກເຄຍອອກໄປເນາະ ກ້ວຍຍັງເກັບບານໄດ້ຢູ່. ໃຫ້ໄປທີ່ແບັງ ແບັງດຶງລູກນີ້ ກັບຄືນໄປທີ່ກ້ວຍ ກ້ວຍໃຫ້ມາທີ່ນາຍ ຄືນໄປທີ່ກ້ວຍອີກເທື່ອໜຶ່ງ. ບານຢູ່ທີ່ແບັງ ແບັງແທງມາທີ່ຟີລູກນີ້ ຟີໃຫ້ມາທີ່ນາຍ ນາຍໄປຟີອີກເທື່ອໜຶ່ງ. ບານຢູ່ທີ່ກ້ວຍ ບານໄປທີ່ແບັງ ຄືນໄປທີ່ໂກກີເປີ ແປັບຊີເນາະ ຍາວຂຶ້ນມາລູກນີ້ ທັນວາເກັບໄດ້ ໄຫຼໄປທີ່ແບັງ ແບັງຝາກມາທີ່ພິດ ພິດຫຼອກວິດໜຶ່ງ ແທງອອກໄປທີ່ມັງກອນ ໂອ້ ຢືນຄົນດຽວ ລ້ຳໜ້າເນາະ ຖືວ່າຢູ 9 ນີ້ເຊັກລ້ຳໜ້າຍັງບໍ່ທັນເປັນເທື່ອ ເພາະວ່າເຕະບໍ່ເຄີຍເຕະມີລ້ຳໜ້າຈັກເທື່ອເນາະ ເປັນຄັ້ງແລກທີ່ວ່າອອກຕ່າງປະເທດແລ້ວກະເຕະມີລ້ຳໜ້າເນາະ. ບານຍັງຢູ່ທີ່ທັນວາ ໄຫຼໄປທີ່ມັງກອນ ມັງກອນຄືນມາທີ່ແບັງ ແບັງຍັງໄດ້ບໍ່? ຍັງໄດ້ຢູ່ເນາະ 2-1 ແບັງຍັງໄປໄດ້. ໂອ້ ກຳມະການວ່າເປັນບານຟາວ ໂອ້. ສອນມາດີ ສອນມາດີ ພາຢຽດຢູ່ຫ້ອງນະ ຕອນນີ້ເປັນບານໄດ້ລູກຟຣີຄິກ ມັງກອນເນາະ ໂດນັນໂດ ໂດນັນໂດ ຈາກແຄເມຣູນ ຍິງເຂົ້າມາລູກນີ້ ໂອ້ຍ ໜ້າເສຍດາຍເນາະ ບໍ່ມີໃຜຖືກບານເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 440 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ເຍົາວະຊົນລາວຈາກ ສປປ ລາວ ກໍຄືທີມ WG ນາຄາ ຕົວແທນຈາກ ສປປ ລາວ ນັ້ນເອງເນາະ. ລຸ້ນນີ້ແມ່ນລຸ້ນ U9 ລຸ້ນອາຍຸບໍ່ເກີນ 9 ປີເນາະ. ບານຢູ່ທີ່ຟຣີ ຍິງມາລູກນີ້ ໂອ້ ສາມຫຼ່ຽມຢ່າງສວຍງາມເນາະ ເປັນປະຕູອີກແລ້ວ 4 ປະຕູຕໍ່ 0 ໂດຍໝາຍເລກ 11 ຟຣີເນາະ. ເຮົາເຈີຢູ່ຕອນຍິງເຂົ້າເນາະ. ບໍ່ ເກັບແຮງຢູ່ ເກັບແຮງ ຊາດແບັດ ຊາດແບັດຢູ່. ນີ້ ລັກກີ້ລົງຄືນແລ້ວ. ນ້ອງເມຍ ນ້ອງເມຍ ນ້ອງເມຍ. ບານເຄຍ ພີດຍັງເກັບບານໄດ້ຢູ່ ພີດໃຫ້ໄປທີ່ມັງກອນ ມັງກອນກະຊາກມາລູກນີ້ ວິດບໍ່ ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງ ດ້ານຫຼັງເນາະ ຖືວ່າບານເປັນລູກເຕະມຸມຂອງ WG ຄົນທີ່ເປີດແມ່ນມັງກອນ ມັງກອນຍົກມືໃຫ້ສັນຍານແລ່ນມາ ໃຫ້ມາທີ່ຟຣີ ຫຼິ້ນສັ້ນເນາະ. ຟຣີໄຫຼມາທີ່ແບັງ ແບັງໃຫ້ມາທີ່ມັງກອນ ພີກຍັງເກັບບານໄດ້ຢູ່ ໃຫ້ໄປທີ່ແບັງ ແບັງໃຫ້ໄປທີ່ກ້ວຍ ກ້ວຍມາທີ່ນາຍ ພີກຈັບບານໄດ້ ໄຫຼໄປທີ່ຟຣີ ກ້ວຍຍິງລູກນີ້ ໂອ້ ນັກຮັບເຊບເນາະ ຖືວ່າບານອອກຫຼັງໄປເປັນລູກເຕະມຸມ. ຕອນນີ້ແມ່ນ WG ໄດ້ມີການປ່ຽນໂຕຜູ້ຫຼິ້ນ ຄືເອົາໝາຍເລກ 4 ອອກກ້ວຍ ໝາຍເລກ 11 ອອກຟຣີເນາະ ແລະເອົາໝາຍເລກ 3 ທັນວານ້ອຍລົງມາຫຼິ້ນ ແລະ ລັກກີ້ເນາະ ໝາຍເລກ 15 ເປີດເຂົ້າມາລູກນີ້ ຖືກເຕະອອກຫຼັງໄປອີກເນາະ ເປັນລູກເຕະມຸມອີກເທື່ອໜຶ່ງ. ແມ່ງເສື້ອໃຫຍ່ຂະໜາດເສື້ອນະ. ບານຫຼິ້ນສັ້ນ ໃຫ້ໄປທີ່ທັນວາ ບານຢູ່ທີ່ລັກກີ້ ລັກກີ້ວິດບໍ່ ຍັງໄດ້ຢູ່ ໃຫ້ມາທີ່ນາຍ ນາຍໄຫຼໄປທີ່ກ້ວຍ ໄປທີ່ແບັງ ແບັງຍັງຄອງບານໄດ້ຢູ່ເນາະ ໃຫ້ໄປທີ່ນາຍ ມາທີ່ທັນວານ້ອຍທີ່ພີດ ພີດຕັ້ງໄປ ມີຕັ້ງໄປທີ່ແບັງໃໝ່ອີກຄັ້ງ. ໃຫ້ມາທີ່ທັນວາ ຈັບບານລູກນີ້ກະຊາກມາ ຜ່ານບໍ່ ຍິງລູກນີ້ ຕິດນັກຮັບ. ບານຍັງໄດ້ຢູ່ທີ່ນາຍເນາະ ນາຍໃຫ້ໄປທີ່ໂດນັນໂດ ມັງກອນ ໄປແລ້ວ ນັກເຕະຄວາມໄວສູງ ໂອ້ ຖືກສະກັດລູກນີ້ ກຳມະການວ່າເປັນບານຟາວ. ແລ້ວມັນຍ່າງມາຈັບບານເລີຍນີ້ນະ ໂດນັນໂດລາວ ເອົາຍາດກັນເກີດ. ເປັນລູກຟຣີຄິກເນາະ. ມັນຊິຍິງຖືກບໍ່? ຮ້ອງໃສ່ມັນຍິງໄງ ລັກກີ້ ຮ້ອງໃສ່ລັກກີ້ ລັກກີ້ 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 ມັນຍິງໄປເລີຍ ໃຫ້ເຂົາຄິດໃຫ້ມັນນະ. ເອົາເລີຍ ເອົາເລີຍ. ລັກກີ້ຍິງມາລູກນີ້ ໂອ້ຍ ຖືວ່າໝູ່ປ່ອຍລອດວາງຂາ ແຕ່ບໍ່ຊື່ໂກນເນາະ ຖ້າຊື່ໂກນລູກນີ້ໜ້າຈະເປັນປະຕູ. ເຮີ້ຍ ບໍ່ເມື່ອຍລະ ໄມ່ພັກເດ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 520 ກວ່າຄົນທີ່ມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ U9 WSG ເຊິ່ງພົບກັບ ລາງຟາງເນາະ ທີມຈາກ ສປ ຈີນ ນັ້ນເອງ. ພູມໃຈຂະໜາດນັ້ນ. ບານຢູ່ທີ່ພີດ ພີດແທງຍັງບໍ່ຫວິດເນາະ ທັນວາຍັງເກັບບານໄດ້ຢູ່. ທັນວາກະຊາກໄປລູກນີ້ ຜ່ານໄປທີ່ລັກກີ້ ຍິງລູກນີ້ ໂອ້ ບໍ່ຖືກບານເນາະ ຖືກບານກຳມະການ ມັນເປັນບານລ້ຳໜ້າ. ບານເປັນລູກລ້ຳໜ້າ ຄູ່ຕໍ່ສູ້ມີການປ່ຽນໂຕເນາະ. ບານພີກຍັງເກັບບານໄດ້ ໃຫ້ມາທີ່ລັກກີ້ລູກນີ້ ຖືກເຕະອັດເນາະ ບານເປັນລູກຕັ້ງເຕະຂອງລາງຟາງ. ເຕະຂຶ້ນມາລູກນີ້ ພີກຍັງເກັບບານໄດ້. ໂອ້ ຖືກສຽບລູກນີ້ ຖືກບານເນາະ ເປັນບານບໍ່ຟາວ. ບານຢູ່ທີ່ນາຍ ຕັ້ງໃໝ່ໄປທີ່ແປັບຊີ ແປັບຊີໃຫ້ມາທີ່ພີດຄົນດຽວ. ບໍ່ຊິອອກເລີຍ ຮ້ອງໃສ່ແມ່. ບານຢູ່ທີ່ມັງກອນ ມັງກອນລຸຍລູກນີ້ຍັງບໍ່ຫວິດເນາະ. ບານແທງໄປທີ່ລູກນີ້ ນາຍຍັງທັນຢູ່ ນາຍຄືນໄປທີ່ແປັບຊີ ແປັບຊີໃຫ້ມາທີ່ພີດ ພີດໄລ່ມາທີ່ທັນວາ. ກີ້ລຳ ກີ້ລຳ ບໍ່ລຳແລ້ວ ບໍ່ລຳແລ້ວ. ທັນວາໂຍກຕົບເຂົ້າໃນລູກນີ້ ຍິງລູກນີ້ ໂອ້ ຖືວ່າຂ້າມຄານໄປເນາະ. ເຮີ້ຍ ມັນບອກກີ້ຍິງລູກ ຊິຮ້ອງແມ່ງແຮງແລ່ນ. ຄັນບໍ່ມີລຳນີ້ມັນຍິງໄດ້ຫຼາຍ ໄດ້ແຕ່ເວົ້າ ບໍ່ກ້າເຮັດ. ຄັນບໍ່ມີລຳນີ້ຍິງໄດ້ຫຼາຍລູກຢູ່. ບານຢູ່ທີ່ເບີ 5 ຂອງລາງຟາງ ພີກຍັງໄດ້ບໍ່? ຍັງບໍ່ໄດ້ເນາະ ຖືກເຕະອອກຂ້າງເນາະ. ບານໂຍນຂອງ WAG. ທີມເຮົານ້ອຍ ບໍ່ທັນວ່ານີ້ໂຫດເນາະ ວ່າທີມເຮົານ້ອຍກັນໝົດ. ປ່ຽນເອົາທັນວາໄປຫຼິ້ນພຸ້ນ ທັນວາຕັດເຂົ້າມາ ເມື່ອກີ້ກໍທ່າຍິງ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 537 ກວ່າຄົນ. ກຳມະການວ່າເປັນບານຟາວ. ຂອບໃຈສຳລັບຄອມເມັນຕ່າງໆເນາະ ທີ່ສົ່ງແຮງໃຈເຊຍໃຫ້ນ້ອງໆ WAG U9. ບານມັງກອນຕັດໄດ້ລູກນີ້ ມັງກອນກະຊາກມາ ຫວິດບໍ່? ມັງກອນໃຫ້ໄປທີ່ພີດ ພີດໄລ່ໄປທີ່ທັນວາ ລຳໜ້າມັງກອນ ມັງກອນລຳ. ທັນວາຫຼອກບໍ່ຫວິດເນາະ ຖືກຄູ່ຕໍ່ສູ້ຍາດໄດ້. ບານນາຍຍັງເກັບບານໄດ້ຢູ່ ໄລ່ໄປທີ່ແບັງ ແບັງຍັງໄປໄດ້ ໃຫ້ໄປທີ່ທັນວາເນາະ. ໂຕນ້ອຍແຕ່ໃຈໃຫຍ່ເລີຍ. ໃຫ້ມາທີ່ພີດ ກູພາຢຽດຢູ່ຫ້ອງຢູ່ ຕາມ ຕາມກູເດ້. ບານຕິດກຳມະການເນາະ. ກູລັບປຶ້ມກັນລອຍໄປເລີຍ. ລອຍໄປໃສ? ລອຍໄປຫຼິ້ນ. ຖ່າຍຫົວໜ້າລັບກໍເສຍ. ບານຢູ່ທີ່ເຊັນເຕີນາຍ ນາຍໄລ່ມາທີ່ມັງກອນ. ມຶງເຈີ ມຶງເຈີ ເອີ ຈານດັງແປັກເລີຍ. ເຮີ້ຍ ມັນເຂົ້າຫວາ? ໂບເຕະ ເຕະເຂົ້າເລີຍ. ຖືກ ຖືກຂາເຂົ້າ ບໍ່ ລຸກຕີເລີຍ ລຸກຕີ ຈະໄດ້ບັກແບັງມານະ ແມ່ນບໍ່? ເປັນບານຟາວເນາະເຈົ້າ. ເອີ ນ ເອີ້ນຊື່ບັກມັງກອນຢູ່ບ້ານດູ. ບັກແບັງມາເລີຍ. ເຂົ້າເລີຍກີ້. ເອົາ ແມ່ນຫຍັງ ລູກຄຸນຕໍ່ນີ້. ໂອ້ຍ ມາໄກລູກດຳເນາະ ລູກດຳ. ຖືວ່າບໍ່ເປັນຫຍັງເນາະ ກຳມະກອນ ກຳມະກອນ ຂໍໂທດຂໍອະໄພເນາະເຈົ້າ ຈົນຫຼົງຊື່ ແອດພາກຈົນຫຼົງຊື່ເນາະ ບໍ່ແມ່ນກຳມະກອນເນາະເຈົ້າ ມັງກອນເນາະ. ມັນໄດ້ມັງກອນອະ ມັງກອນໄດ້. ເຊົາແລ້ວ ເຊົາແລ້ວ. ບານຟຣີຄິກລູກນີ້ ໂອ້ ກຳມະການເປົ່າຈົບໄປເປັນທີ່ຮຽບຮ້ອຍ. ຂໍຄຳຂອບໃຈກອງເຊຍ. WG U9 ເນາະ ຊະນະຫຼັງຟາງໄປຢູ່ທີ່ 4 ປະຕູຕໍ່ 0 ຖືວ່າເປັນແມັດແລກທີ່ເກັບ 3 ແຕ້ມໄດ້ຢ່າງງ່າຍດາຍເນາະ. ຢ່າລືມເນາະ ເຮົາຈະມີການແຂ່ງຂັນຢູ່ອີກທີ່ 7 ໂມງແລງ 7 ໂມງແລງ. 6 ໂມງຢູ່ແລ້ວ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 550 ກວ່າຄົນ. ຢ່າລືມເນາະ ຕອນແລງເຮົາມີການແຂ່ງຂັນອີກສຳລັບ U9 ກໍຄື 6 ໂມງຢູ່ລາວເນາະ ເພາະວ່າຢູ່ນີ້ເປັນ 7 ໂມງ ສະນັ້ນຢູ່ລາວເຮົາຈະເປັນ 6 ໂມງເນາະ. ຮ້ອງບອກເຂົາແມ ບອກເຂົາແລ່ນມາຊື້ກັນ. ຄົນເກັ່ງເພິ່ນບາດນີ້. ໄວເດ້ ໄວເດ້ ເປັນໝື່ນສອງໝື່ນຄົນເບິ່ງນະ. ຕອນນີ້ແມ່ນນ້ອງໆກຳລັງມາຂອບໃຈເນາະ ກອງເຊຍທາງບ້ານ ທາງລາວ ຫຼືວ່າບໍ່ໄດ້ຢູ່ລາວກໍດີເນາະ ທີ່ເປັນນ້ອງ. ຖືວ່າສຸດຍອດເນາະ ລຸ້ນຈິ๋ວເນາະ ກໍຄື U9 ນັ້ນເອງ ຂອງ WAG ເກັບ 3 ແຕ້ມໄປເປັນທີ່ຮຽບຮ້ອຍເນາະ. ສະນັ້ນຕອນແລງເຮົາຈະເຈີກັນອີກເທື່ອໜຶ່ງເນາະ ແລ້ວເຮົາກໍຂອບໃຈຜູ້ທີ່ສະໜັບສະໜູນເນາະ ກໍຄືທ່ານ ຂອບໃຈທ່ານວັນສົມ ວິລະວົງເນາະ ວິລິວົງເນາະ ທີ່ເພິ່ນເປັນເຈົ້າຂອງຮ້ານທາດດຳເນາະ ຮ້ານອາຫານນັ້ນເອງ. ຖ້າວ່າ WAG ເຮົາໄດ້ແຊ້ມ ແມ່ນເພິ່ນຈະສະໜັບສະໜູນຢູ່ທີ່ 10,000 ໂດລາເນາະ, ແຕ່ຖ້າວ່າໄດ້ຮອງແຊ້ມຈະສະໜັບສະໜູນຢູ່ທີ່ 5,000 ໂດລາເນາະ. ຂອບໃຈຫຼາຍໆເຈົ້າ ແລະ ເຮົາກໍຂອບໃຈທັງທ່ານເຈົ້າຂອງ ແລະ ທ່ານຮອງເຈົ້າຂອງເນາະ ພ້ອມດ້ວຍຄະນະພາກລັດຕ່າງໆ ທີ່ເພິ່ນຊ່ອຍເຫຼືອທາງດ້ານເອກະສານຕ່າງໆເນາະ ແລ້ວກໍຂອບໃຈເດີ່ນລ້ານຊ້າງທີ່ເພິ່ນອຳນວຍຄວາມສະດວກໃນການຝຶກຊ້ອມ. ຂອບໃຈເສື້ອຜ້າໄມເວ ທີ່ມອບເສື້ອຜ້າໃຫ້ມາແຂ່ງຂັນເນາະເຈົ້າ. ແລ້ວຂອບໃຈກອງເຊຍເນາະ ທີ່ສົ່ງແຮງໃຈເຊຍໃຫ້ນ້ອງໆ WAG ຈົນມາເຖິງປັດຈຸບັນນີ້. ສຸດທ້າຍຂອບໃຈທ່ານ ວຽງໄຊ ວິລະກຸນເນາະ ທ່ານປະທານສະໂມສອນຂອງ WAG ນາຄາ ທີ່ເພິ່ນທຸ່ມເທທັງເຫື່ອແຮງ ທັງກາຍ ທັງໃຈ ທັງເງິນຄຳຂອງເພິ່ນເນາະ ເພື່ອສ້າງສາພັດທະນາເຍົາວະຊົນລາວ ກໍຄືທີມ WAG ນາຄານີ້ ເພື່ອທີ່ຈະກ້າວໄປເປັນນັກເຕະທີມຊາດນັ້ນເອງເນາະ ເພື່ອຈະຮັບໃຊ້ຊາດ. ສະນັ້ນ ຢ່າລືມວ່າເຮົາຈະມີອີກນັດໜຶ່ງເນາະ ອີກສອງແມັດເນາະ ສອງນັດ ກໍຄືນັດທີ່ 6 ໂມງເນາະ ນັ້ນເອງເນາະ ຂອງລາວ. ອາດຈະເຄື່ອນ ເພາະວ່າເຂົາເຈົ້າຊິສັບເອົາຜູ້ທີ່ແພ້ນະເຕະກ່ອນ. ເຈົ້າເນາະ ອາດຈະມີການເຄື່ອນເວລານັ້ນເອງເນາະ. ຊິແຈ້ງໄປໃນເພຈ. ດຽວຂ້າພະເຈົ້າທີມງານຈະແຈ້ງໃນເພຈອີກເທື່ອໜຶ່ງ. ສະນັ້ນ ຂໍໃຫ້ຕິດຕາມເດີເຈົ້າ. ຕອນນີ້ຂໍຈົບໄລກ່ອນ. ຂໍກ່າວຄຳວ່າສະບາຍດີ.